ນີ້ແຫຼະເພິ່ນເວົ້າຂີ້ຮ້າຍແຕ່ຂ້າງນອກແລ້ວ ແຕ່ຂ້າງໃນມັນງາມເນາະ ຄືກັນກັບຄົນແລ້ວ ບາງຄົນງາມ ງາມແຕ່ຂ້າງນອກ ຂ້າງໃນບັດ ໃຈ ຊ່ຳນີ້ກໍຍັງ 28 ໄດ້ ໃຈບໍ່ງາມເນາະ ເອື້ອຍຍັງບໍ່ໄດ້ ຍັງຢືມ ໂດຍ ໂດຍ ເອົາ ຢືມໝໍ້ລາວ ອັນຫວດລາວໜຶ້ງເນາະ. ໄດ້ກໍ ໄດ້ແຕ່ສີ່ເຄືອ ເບົາສຽງສອງ ໂອ້ ຕັດກ້ວຍມາຝາກຄືກັນບໍ່? ໂດຍ ໂອ້ຍ ສະບາຍດີເດີເນາະ ສະບາຍດີ ບ່າວບຸນຫາກະມາຕັດກ້ວຍ ສະບາຍດີ ສະບາຍດີ ນັ້ນບໍ່? ໂອ້ ມີແຕ່ກ້ວຍບາດນີ້ ເຕັມຢູ່ເນາະ ຈັ່ງໃດຊິເມືອໄດ້ບາດນີ້ເນາະ ກ້ວຍເຕັມໝົດເລີຍ ຮ້ອນເນາະ. ໄປເອົາກ້ວຍມາແຕ່ສວນພຸ້ນ ຂີ່ໄດ້ຕິລົດ ແປງແລ້ວລະຫວາ? ໄດ້ແລ້ວ ແຕ່ຍັງບໍ່ທັນສູບຕີນລົດ ມື້ອື່ນຊິໃຫ້ອ້າຍເຂີຍລາວເອົາມາບັງສູບລາວ ຕີນລົດແປ ໂດຍ ແບບວ່າໄວ້ດົນມັນກະ ຈະເວົ້າແນວໃດພາສາອ້າຍນ້ອງ ມັນຊຶມອອກ ໂດຍ ລົມມັນຊຶມ ເຮົາປະໄວ້ເຫິງນະເນາະ. ໄປຮົ່ມພຸ້ນແຫຼະຫັ້ນເນາະ ເຮືອນລາວກ່ອນພີ່ນ້ອງເອີຍ ຮ້ອນຊ້ຳ ພໍດີລາວເອົາກ້ວຍມາຝາກຄືກັນ ງາມແຫຼະເຮືອນສາວໃຈດີ ໂດຍ ໄດ້ຝາກະຈາດໃໝ່ ໃຄແນ່ ຮ້ອນມື້ນີ້ກໍໄດ້ ໂອ້ ເຮັດຫຍັງຕູ້? ສະບາຍດີຕູ້ ສະບາຍດີ ກິນໝາກໂມບໍ່? ໂອ້ ຮ້ອນໆດີເນາະ ກິນ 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 ກິນໝາກແຕງ ໂອ້ ແຊບເດ້ຫະ ກິນແຊ່ເຢັນໆ ຄັກເດ້ເນາະ ໂດຍ ລາວແປງຫຍັງແດ່ອັນນີ້ນະ ຄັນນີ້ບໍ່? ບໍ່ ບໍ່ແມ່ນ ຮະ? ຢູ່ໃນ ເອົ້າ ຄັນນີ້ຂອງໃຜຊະ? ຂອງອ້າຍເຂີຍ ລາວໄປໃສ? ລາວໄປສວນມັນ ເພິ່ນໄດ້ມາຈອດນີ້ ໂດຍ ເອົາ ສວນມັນ ໄປສວນມັນມາເນາະ ເອົາຄັນນີ້ບໍ່ ເຈົ້າໄປແກ່ກ້ວຍ? ໂດຍ ແກ່ກ້ວຍມື້ກີ້ນີ້ຄັນນີ້ ຄັນອັນນັ້ນຍັງບໍ່ໄດ້ຂີ່ໄປໃສຕິ? ຍັງ ອໍ ຖືວ່າຍັງບໍ່ໄດ້ຂີ່ຄັນນັ້ນເນາະ ໂດຍ ຕ້ອງ ຕີນມັນຮົ່ວບໍ່ ຫຼືວ່າລົມມັນແບບຊື່ ໆ? ຢ້ານລົມມັນແບບຊື່ໆ ແຕ່ວ່າຂີ່ໄດ້ແລ້ວເນາະ ຕິດໄດ້ແລ້ວ ໂດຍ ຕິດໄດ້ແລ້ວ ແລ້ວໃຜແປງໃຫ້ລາວຫັ້ນບໍ່? ພໍ່ນ້ອງອັນນັ້ນບໍ່? ພໍ່ນ້ອງຕານບໍ່ຫຍັງ? ໂດຍ ລາວແປງຫຍັງແດ່? ລາວໃສ່ກະບິວລົດ ແລະ ຂາຢັນ ສອງຢ່າງນະ ໂດຍ ເບິດເທົ່າໃດບາດນີ້ ອັນຊື້ເຄື່ອງ? 250,000 ແລ້ວເອົາໃຫ້ລາວ 100,000 ແຕ່ລາວບໍ່ເອົາ ລາວເອົາແຕ່ 50,000 ຄ່າແປງນະ ໂດຍ ໂອ້ ສະແດງວ່າເບິດສ້ອມແປງບໍ່ໄດ້ຫຼາຍປານໃດຊະເນາະ ໂດຍ ຄິດວ່າເບິດເປັນລ້ານພຸ້ນນະ ຍັງດີນະ ເບິດລ້ານສອງແສນໜຶ່ງເນາະ ໂດຍ ຄິດວ່າແພງກວ່າຫັ້ນໂທ້ ອັນນີ້ຊື້ກະບິວມາປ່ຽນ ແລ້ວກະຕົວຂາຢັນຫັ້ນ ໂດຍ ມາປ່ຽນໃຫ້ ລາວກະເອົານຳຄ່າແຮງເນາະ ແຄ່ 50,000 ຕິ ໂດຍ 50,000 ເອົາໃຫ້ລາວ 100,000 ແຕ່ລາວວ່າຢ່າແລ້ວ ຕ່າງຊ່ອຍກັນເນາະ ໂດຍ ລາວວ່າເອົາແຕ່ 50,000 ແລ້ວກໍຕ່າງຄົນຕ່າງມີນ້ຳໃຈຊ່ອຍກັນ ເວລານັ້ນເຮົາກໍຊ່ອຍລາວເນາະ ໂດຍ ເຮົາໄປແກ່ກ້ວຍມື້ນີ້ ເອົາຄັນນີ້ກ່ອນ ໂດຍ ຕິດງ່າຍຢູ່ບໍ່ບາດນີ້ນະ? ຕິດງ່າຍຢູ່ ແບບຕິດບາດດຽວ ຢັນບາດດຽວໄດ້ເລີຍບໍ່? ໂດຍ ອັນນັ້ນຄືລົດປະຈຳຕຳແໜ່ງແກ່ກ້ວຍຕອນນັ້ນເນາະ ໂດຍ ພໍໄດ້ເອົາກ້ວຍມາຈາກສວນ ທີນີ້ກໍໄປເອົາກ້ວຍພຸ້ນ ຮ້ອນດີ ໆ ຮ້ອນມື້ນີ້ ທັງເອົາກ້ວຍທັງຂຸດມັນພ້ອມກັນເລີຍ ໂດຍ ເຫື່ອໄຫຼຂະຍ້ອຍ ໂອ້ ວ່າເກືອບບໍ່ລອດເນາະ ໂອ້ ແວ່ນລາວຄືມີຂ້າງໜຶ່ງ ຂ້າງໜຶ່ງບໍ່ມີບາດນີ້ ມັນລົ້ມບໍ່ນີ້ວ່າຍີ່ຫໍ້ມັນ ບໍ່ຮູ້ຄືກັນ ເອົ້າ ໄປໃສ? ຮະ? ຢືມຫວດຢືມໝໍ້ ຢືມທັງຫວດທັງໝໍ້ ມັນໄໝ້ໝົດບໍ່? ແລ້ວ ກໍເອົາມາເບິ່ງດູຫວດນະ ມັນຄືນັ້ນແທ້ ຂອງເຈົ້າບໍ່ນີ້ກໍໄດ້ ຮະ? ໂດຍ ໄດ້ແລ້ວ ບໍ່ຈັນລາວຊື້ມາຝາກແລ້ວ ອໍ ບໍ່ຈັນຊື້ມາໃຫ້ແລ້ວ ໂດຍ ແຕ່ວ່າແມ່ເວົ້າຍັງຢາກໃຊ້ໂຕນີ້ຢູ່ ຍັງຢາກໃຊ້ຢູ່ ໃຊ້ມັນຄຸ້ມຄ່າ ປາໂທ້ ບົດຂ້າງໃນມັນກໍໂອເຄຢູ່ເນາະ ໝໍ້ໜຶ່ງ ຂ້ອຍກໍໝໍ້ໜຶ່ງ. ມັນໃຫຍ່ບໍ່ຖືກ. ສານເອງບໍ່ນີ້ ຫຼືວ່າຈັ່ງໃດນີ້? ຊື້ 80 80 ພັນ. ໂດຍ 80 ພັນ ຕອນນັ້ນໄດ້ດົນແລ້ວ ໄດ້ 4 ປີ ຕອນນີ້ 3 ປີ. 4 ປີແລ້ວບໍ່ນີ້ນະ? 4 ປີ ປີນີ້ແລ້ວ. ປາດໂທ້. ອັນທີ່ກູດ ມັນໃຫຍ່ໂພດ ເຂົາຊິວ່າ ຫຼຸດຕະກີ້ ມັນໃຫຍ່ ອັນວ່າອັນບໍ່ລົມໝໍ້ໜຶ່ງບໍ່? ອໍ ຄຳກົ້ນມັນບໍ່ລົມໝໍ້ໜຶ່ງນີ້ ມັນກະຊິຫຍັງ ຜິວເນາະ ມັນນານສຸກເນາະ. ໂດຍ ແຕ່ກໍຍັງໃຊ້ໄດ້ເນາະ. ໃຊ້ໄດ້ ເພາະວ່າມັນຜຸພັງແຕ່ຂ້າງນອກຊື່ເນາະ ແຕ່ວ່າຂ້າງໃນມັນນີ້ຍັງດີຢູ່ນີ້. ເຈົ້າ. ຂີ້ຮ້າຍແຕ່ຂ້າງນອກນະ. ນີ້ແຫຼະເພິ່ນເວົ້າຂີ້ຮ້າຍແຕ່ຂ້າງນອກແລ້ວ ແຕ່ຂ້າງໃນມັນງາມເນາະ ຄືກັນກັບຄົນແລ້ວ ບາງຄົນງາມ ງາມແຕ່ຂ້າງນອກ ຂ້າງໃນບັດໃຈ ກໍຍັງເຊົາສິບແປດໄດ້. ໃຈບໍ່ງາມເນາະ. ເອື້ອຍຍັງບໍ່ໄດ້ ຢາກຢືມ. ໂດຍ ໂດຍ ເອົາ ຢືມໝໍ້ລາວ ອັນຫວດລາວໜຶ້ງເນາະ. ໂດຍ ໂດຍ ໜຶ້ງເຂົ້າໜຶ້ງນ້ຳ ຍາມຄ່ຳຍາມແລງ. ໂດຍ ເນາະ. ໜຶ້ງແລ້ວບໍ່? ຂອງເຈົ້າໜຶ້ງແລ້ວນະ? ຍັງ. ເອົ້າ ໃຫ້ລາວກ່ອນ. ຊິສຸມໄຟໜຶ້ງເຂົ້າບໍ່ບາດນີ້? ໂດຍ ຈັກໜ້ອຍກ່ອນ. 4 ໂມງປາຍໄດ໋ນີ້ເນາະ ແປັບດຽວພີ່ນ້ອງເອີຍ ແປັບດຽວ 4 ໂມງປາຍແລ້ວ ໂພດໂພໄວເນາະ. ໂດຍ ໄວອີ່ຫຼີອະລໍ ຮ້ອນອົບເອົ້າຊ້ຳມື້ນີ້ນະເນາະ. ແຕງໂມເດ້. ຮະ? ກິນແຕງໂມ. ກິນແຕງໂມ ເຈົ້າກິນແລ້ວບໍ່? ມາພີ່ມາ ຊິມເບິ່ງດູ ແຕງໂມບ່າວບຸນສາລະວັນບໍ່ນີ້? ບ່າວ ຮະ? ບ່າວຫຍັງກ່ອນ ລືມແລ້ວເດ້ ບ່າວ ບ່າວຕູນບໍ່? ບ່າວ ແຕງໂມຕົວນີ້ບ່າວໄລ. ບ່າວໄລບໍ່? ບ່າວໄລອັນ ຊື້ມາຝາກແຕ່ເຊົ້ານີ້. ບ່າວໄລ ໂດຍ ແລ້ວກະໜ່ວຍໜຶ່ງອ້າຍຫຍັງເກາະ ລາວຊື້ມາຝາກ. ອາຈານບໍ່? ອາຈານລາວບໍ່? ໂດຍ ອາຈານລາວ. ມາພີ່ນ້ອງເອີຍ ແຕງໂມກ່ອນ ເຢັນໆຈັກບາດ ກິນນຳລາວກ່ອນ. ຍັງບໍ່ໄດ້ກິນນຳລາວຈັກເທື່ອເດ້ນີ້ ລາວເອີ້ນປານໃດກໍມີແຕ່ບໍ່ໄດ້ກິນນຳລາວ. ມື້ນີ້ກິນແຕງໂມນຳລາວກ່ອນ. ເຈົ້ານຳປະລະເຈົ້າ. ພີ່ນ້ອງເອີຍ ແຕງໂມແດງໆເນາະ. ສອງແມງຫົງແນວກະເລາະນີ້. ຕອນແລງໆແດ່ ຮ້ອນອົບເອົ້າອີ່ຫຼີເນາະ. ຍອມຮັບເລີຍເວີຍ. ແລ້ວມັນກະ ໂອ້ ພີ່ນ້ອງເອີຍ ເອົາ ສະບາຍດີເນາະ ຮ້ອນອີ່ຫຼີເນາະ. ໂທລະສັບຈັກຊິຕັດຕອນໃດພີ່ນ້ອງ ຮ້ອນແຮງ ຮ້ອນໂພດ ຮ້ອນໂພດ. ມາ ມາ ປາດໜ້ອຍໆເດີ. ໂດຍ. ເອົາງີມໜຶ່ງໜ້ອຍໆພໍດອກ. ໂອ້ ມີດກະມີດໂຄ້ງອັນດຽວນີ້ບໍ່ນີ້? ມີດຈັກໄປໃສລະມື້ກີ້ນີ້ປະນາຍ. ບໍ່ເຫັນບໍ່? ໂດຍ. ພໍລະ. ນີ້ ຂອບໃຈ ຂອບໃຈ. ໂທ້ ພີ່ນ້ອງເອີຍ ກິນຫຼາຍນີ້ກໍເວຍ ເຈັບຄໍ ຫວານແຮງ. ຫວານແຮງເນາະ. ນ້ອງມັກກິນ ແຕ່ແບບວ່ານ້ອງເຈັບທ້ອງແລ້ວບໍ່ມັກກິນ. ມັນເຈັບທ້ອງ. ຫວານແບບນີ້ແຊບກິນ. ຫວານ. ແຕ່ວ່າຕ້ອງກິນເຢັນໆເນາະ ກິນເຢັນໆ. ໂດຍ. ຫາກໍມາແຕ່ສວນນີ້ບໍ່? ບໍ່ ນ້ອງບໍ່ໄດ້ໄປລະຕອນແລງ ຕອນເຊົ້າມື້ກີ້ນີ້ນ້ອງໄປ. ແຕ່ຕອນແລງນ້ອງວ່າຊິໄປ ແຕ່ມັນເຈັບທ້ອງກ່ອນ ກໍເລີຍບໍ່ຢາກໄປ. ເຈັບທ້ອງຖ່າຍນີ້ບໍ່? ໂດຍ. ອາກາດມັນຮ້ອນ ເຮົາກິນສົ້ມ. ບໍ່ ບໍ່ໄດ້ກິນ. ມັນເຈັບເອງມັນ. ບໍ່ໄດ້ກິນສົ້ມມື້ນີ້ ອາກາດ ຍາມມັນຊິເປັນເນາະ. ໂດຍ. ກິນອີກເນາະ. ພໍລະ. ພໍບໍ່? ໄດ້ລະ ໄດ້ລະ ແຊບລະ ພໍລະ ກິນຫຼາຍບໍ່ໄດ້. ໂດຍ. ກິນໄດ້ເລັກນ້ອຍ. ແຊບຫຼາຍ. ແອມບໍ່? ແຊບຫຼາຍນີ້ແອມບໍ່? ແອມ. ແອມ. ແອມ ແຊບ. ຮະ? ແອມນີ້ຈ້າເລີຍເນາະ. ແມ່ເວົ້າກິນອີກ. ຄຳແອມນີ້ກິນອີກເນາະ ຈ້າ. ໂດຍ. ເນາະ. ພໍລະ ກິນຫຼາຍແລ້ວເນາະ. ຍັງບໍ່ຫຼາຍ. ໄດ້ແລ້ວ ໄດ້ແລ້ວ ນີ້ເບິດງີມໜຶ່ງແລ້ວເນາະ. ເບິດງີມໜຶ່ງແລ້ວ ໂອເຄລະນີ້ເນາະ. ກິນຫຼາຍບໍ່ ເຈັບຄໍ. ໄດ້. ກິນຢາແລ້ວບໍ່ຢາກກິນນ້ຳຮ້ອນ. ກິນນ້ຳຮ້ອນດີຫຍັງນະ? ກິນນ້ຳຮ້ອນ ແບບວ່າເຈັບທ້ອງນີ້ ຕ້ອງກິນນ້ຳຮ້ອນລະວ່າ. ແບບວ່າເຮົາເຈັບທ້ອງແລ້ວຕົ້ມນ້ຳຮ້ອນກິນ. ໂດຍ. ຕົ້ມໃສ່ຫຍັງນະ? ຮາກໄມ້ບໍ່? ກິນ ຕົ້ມນ້ຳຮ້ອນທຳມະດານີ້. ໃບບັກສີດາບໍ່? ໂດຍ. ເພາະໃບບັກສີດານີ້ມັນກໍຊ່ອຍເຮົາໄດ້ຢູ່ເດ້ ຕີກະພົງກະເພາະຢູ່ເດ້. ຂົມບໍ່ຢາກ. ຂົມບໍ່? ຂົມບໍ່ໃບບັກສີດາ? ເຮົາຕົ້ມນະ ແບບວ່າຂົມໆ ຈາງໆ ນັ້ນແຫຼະ. ຂົມກໍອົດກິນແລ້ວ. ໂດຍ ຍັງເພິ່ນວ່າຢູ່ ຫວານເປັນລົມ ຂົມເປັນຢາ ຄືເພິ່ນວ່າເນາະ. ໂດຍ ຢານີ້ມັນບໍ່ມີໄດ້ຫວານ ມີແຕ່ຂົມເນາະ. ຢາຫຍັງເກາະຫວານນະ? ຮະ? ຈັກຢາຫຍັງເດ້ເຂົາເອີ້ນ. ຈັ່ງວ່າ ເວລາເດັກນ້ອຍເຂົາກິນບໍ? ຢາເດັກນ້ອຍກິນນະຫວານຢູ່ ແຕ່ວ່າເດັກນ້ອຍນີ້ກໍແຄະເດ້ ບໍ່ໄດ້ກິນເດ້ ກິນຢານີ້. ມີແຕ່ວ່າຜູ້ໃຫຍ່ສະບາຍ. ຮ້ອນ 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 ຮ້ອນແບບນີ້ ມີແຕ່ຢາກອາບແຊ່ນ້ຳເຢັນໆເດ້ເນາະ. ໂດຍ. ຈັກບາດພີ່ນ້ອງເອີຍ ແຊ່ນ້ຳເຢັນໆນີ້. ຕອນເຊົ້ານີ້ໄປຢູ່ເນາະ? ໂດຍ ຕອນເຊົ້າໄປ. ໄປແກ່ກ້ວຍຕອນເຊົ້າ. ໂດຍ. ໄປຜູ້ດຽວບໍ່ຊັ້ນ? ໄປຜູ້ດຽວ ທຳອິດລະ ບໍ່ໄລ່ໄປຕອນ 10 ໂມງບໍ ລາວໄປຫາຢູ່ສວນ. ພໍ້ພໍດີບໍ່? ພໍ້. ໂດຍ. ໄດ້ ເອົາລະ ແມ່ກິນນ້ຳນີ້. ມັນຂຸ້ນ ເຈົ້າຄືບໍ່ເອົາຜ້າຂາວກອງຈັກເທື່ອ? ບໍ່ໄດ້ຊື້ແພມາ. ໂດຍ. ເພາະວ່າເຮົາແນມ ມັນເຫັນມັນເປັນຂີ້ຄຸຍແຮງເລີຍ. ມາແລ້ວເຮົາກິນສະສົມໄປເລື້ອຍໆ ມັນຊິເປັນໜິ້ວເດ້. ໂດຍ. ມັນເປັນໜິ້ວ. ນີ້ເດ້ ເຮົາແນມເຮົາເຫັນຢູ່ຂີ້ຄຸຍມັນຕີນນີ້ ຂີ້ເຫຍື້ອ ຂີ້ຝຸ່ນນີ້ເດ້. ໂດຍ. ຂີ້ຝຸ່ນ ເປັນຂີ້ເຫຍື້ອເນາະ. ແບບວ່ານ້ຳຄານີ້ເຮົາກິນບໍ່ໄດ້ແລ້ວເນາະ. ແມ່ນ ເວລາເຮົາຕັ້ງໄວ້ດີໆນະ ມັນນອນ ເຫັນບໍ່ ມັນຊິຢູ່ກົ້ນມັນນະ. ໂດຍ. ແຕ່ກ່ອນກໍກິນຄືກັນ ເປັນພວກນ້ຳອັນແບບນີ້ນະ ແຕ່ວ່າບາດແລ້ວເຮົາກິນດົນໆໄປ ມັນຊິເປັນໜິ້ວເດ້. ໂດຍ. ກິນແຊບຢູ່ ແຕ່ວ່າເຮົາຕ້ອງມີແນວອັນວ່າ ອັນກັນຜ້າຂາວນະ. ໂດຍ. ພວກຜ້າຂາວເນາະ ກັ່ນກອງມັນ ເຮັດໃຫ້ແບບວ່າໃຫ້ມັນສະອາດກວ່ານີ້ນະ ສະອາດໂຕອັນວ່າຂີ້ຝຸ່ນນະນະ. ໂດຍ. ແຕ່ວ່າໂຕນ້ຳມັນໄຫຼມາ ເຮົາບໍ່ຮູ້ດອກວ່າມັນມາແຕ່ໃສເນາະ ແຕ່ກໍຍັງໄຄຢູ່ ແຕ່ວ່າໂຕອັນເຮົາກິນອັນວ່າບໍ່ໃຫ້ມັນມີຂີ້ຄຸຍ. ຍາມຝົນຕົກນັ້ນກະເຮົາມັກໄດ້ເຈັບທ້ອງໄດ້ກິນ. ມັນຈັກນ້ຳມາແຕ່ໃສເດ້. ໂດຍ. ແຕ່ວ່າສ່ວນຫຼາຍໜ້າຝົນນີ້ກິນບໍ່? ນ້ຳອັນນີ້ ໃນນີ້ນະ ແບບວ່າຍາມຝົນຕົກແຮງກິນນ້ຳຝົນ. ກິນນ້ຳຝົນເນາະ. ໂດຍ. ກິນນ້ຳຝົນ ແຕ່ວ່າຍາມຝົນຕົກແຮງດີເນາະ. ນ້ຳມັນຂຸ່ນກິນບໍ່ໄດ້. ເພາະວ່າມັນບໍ່ໃສຄືຍາມນີ້ເນາະ. ໂດຍ. ອໍ ແຕ່ວ່າອາບອີ່ຫຍັງນະ ອາບບໍ່? ອາບໄດ້ ອາບ ແຄ່ນ້ຳບໍ່ໄດ້ອາບ ນ້ຳຂຸ່ນກໍບໍ່ມີນ້ຳອາບແຫຼະ. ໂດຍ. ກິນໄດ້ແຕ່ຍາມນີ້ນະ ຍາມນີ້ນະ ນ້ຳອີ່ຫຍັງມັນກໍໃສຢູ່. ໂດຍ. ແຕ່ຍາມນັ້ນນະມັນຂຸ່ນເນາະ. ນັ້ນແຫຼະເນາະ ນ້ຳຢູ່ນ້ຳກິນ. ສະຫຼຸບແລ້ວໄດ້ຕໍ່ບໍ່? ນ້ຳມາຈາກຫັ້ນນະ? ຍັງ ເວົ້າສຽງວ່າລາວຍັງເມືອບ້ານເດ້. ກັບມາກ່ອນບໍ່? ໂດຍ ກໍຍັງບໍ່ຮູ້ວ່າຊິໄດ້ຕໍ່ຫຼືບໍ່. ເພາະວ່າຍັງບໍ່ຮູ້ເນາະ. ໂດຍ. ມັນກໍໄກເຕີບ ຄືວ່ານະ ໂຄ້ງລົງ. ສົມມຸດວ່າເຂົ້ານ້ຳປະປາໄດ້ເນາະ ກັບ ໂດຍ ລາຄາມັນກໍຊິຖືກກວ່າ ຫຼືວ່າແພງກວ່າ ກໍຖ້າວ່າສົມມຸດວ່ານັ້ນກໍນ້ຳປະປານະດີກວ່າ. ໂດຍ. ນ້ຳປະປາເຮົາໄດ້ເຂົ້າຢູ່ພີ້ເລີຍນະ. ມັນກະຖືວ່າ ແຕ່ວ່ານ້ຳປະປານັ້ນກະໄດ້ ແຕ່ແບບວ່າເຮົາກິນນັ້ນບໍ່ໄດ້. ນ້ຳປະປາ ນ້ຳປະປານີ້ກະມັນບໍ່ແມ່ນຊາດນ້ຳປະປາອັນນັ້ນປານໃດ ເພິ່ນເອົາຂຶ້ນມາຈາກເຊເນາະ. ໂດຍ. ມັນກະຢາກຂຸ່ນຢູ່ ເວລາມັນຈະອອກເປັນສີຂາວ. ໂດຍ ໂຕກິນເຮົາກໍໄປຕັກເອົາອັນນັ້ນກໍໄດ້ ຖ້າວ່າເຮົາກິນນ້ຳເກົ່າກໍໄດ້. ໂດຍ. ເນາະ. ຖ້າວ່າແບບວ່າຕໍ່ບໍ່ໄດ້ກໍເອົານ້ຳປະປານີ້ກໍໄດ້ເນາະ ແຕ່ຕ້ອງເບິ່ງໂຕນັ້ນກ່ອນ ແບບວ່າໂຕນີ້ມັນ ແບບວ່າຍັງເສຍເງິນເດ້ ຕົວນັ້ນແບບວ່າບໍ່ໄດ້ເສຍເງິນ. ແຕ່ວ່າເສຍເງິນຊື້ທໍ່ແບບຂຶ້ນມານະ ມັນໂຄ້ງໄກເນາະ. ໂດຍ. ກະເບິ່ງຫັ້ນແຫຼະ ຖາມເບິ່ງລາຄາມັນເທົ່າໃດແລ້ວ ເອົາມາແບບໃດເນາະ. ໂດຍ. ເອົາມາຕັດມານີ້ມັນມາບໍ່ໄດ້ເນາະ ມັນເປັນຖະໜົນເດ້ ມັນບໍ່ໄດ້ຝັງຢູ່ພື້ນ ຝັງຢູ່ພື້ນມາລົດໄປຢູ່. ເຫັນວ່າຕັດທາງນີ້ກະລົດຢຽບອີກ ທໍ່ໃຜມາເກະກະຢູ່ທາງ ເຫັນເຂົາລົ້ມອີກ ອ້າວ ພໍແຮງ ບໍ່ໄດ້ແລ້ວນີ້ວະ. ໂດຍ. ເຮົາຕ້ອງພຸ້ນລະ ໂຄ້ງມາພຸ້ນລະ. ຟັງເບິ່ງກ່ອນເນາະ. ໂດຍ. ວ່າຊິໄດ້ເຂົ້າບໍ່. ໂດຍ. ມື້ໃດພີ່ນ້ອງເອີຍ ເລື່ອງນ້ຳເນາະ ເອົານ້ຳມາໃສ່ຝັ່ງນີ້ ຄັນໄດ້ນ້ຳມາຝັ່ງນີ້ກໍໂອເຄຢູ່ເນາະ. ໂດຍ. ມັນກໍຊິສະດວກສະບາຍ ປູກຜັກກິນກໍໄດ້. ບໍ່ໄດ້ປູກຜັກຫວາ ປູກຜັກບົວຜັກຫອມ? ບໍ່ ຍາມນີ້ແບບວ່າມັນບໍ່ມີນ້ຳ ແລະ ເຮົາບໍ່ມີເວລາໄປຕັກນ້ຳ ແບບວ່າເຮົາຫົດອີ່ຫຍັງເຫັນ ຄັນວ່າເຮົາມີນ້ຳນັ້ນແທ້ແນ່ເນາະ. ອັນນີ້ວ່າຊິຂ້າມໄປຕັກພຸ້ນກໍເພື່ອຍ່າງມາ ລຳບາກລົດເນາະ. ໂດຍ ລົດ ແຖມລົດມັນຫຼາຍ ລົດຫຼາຍໂພດ ອັນກໍບໍ່ປານໃດແຫຼະ ຄືບໍ່ມີລົດ ໄຄຢູ່ເນາະ. ໂດຍ. ອັນຕະລາຍຢູ່ແບບນີ້ ຮ້ອນອີ່ຫຼີມື້ນີ້ນະ. ເຮົາໄປເອົາກ້ວຍມາຝາກແຕ່ເຊົ້າພີ່ນ້ອງເອີຍເນາະ. ມີແຕ່ບ່າວບຸນກັບບ່າວຊຽງແຫຼະ ມື້ນີ້ຊິກັບບ້ານກ່ອນ. ໂດຍ. ເນາະ ສອງຄົນມື້ນີ້ ເພາະວ່າມາເຄິ່ງເດືອນພໍດີ ມາງວດນີ້ ຈົນເບິດເດືອນເນາະ ເພາະວ່າບໍ່ທັນ. ດີໃຈແຫຼະ ແບບວ່າລູກເມຍຢູ່ເຮືອນວ່າຜົວຊິເມືອບ້ານ. ແມ່ນ ລູກສາວກໍ ໂດຍ ດີໃຈຢູ່ ຖ້າໂທມາຍາມໃດກໍຖາມ ນອນຕື່ນມາມີແຕ່ວ່າພໍ່ມາແລ້ວ. ໂດຍ. ສາວກຳລັງເວົ້າກ້ຽງເນາະ 2 ປີປາຍ 2 ປີ. ຜູ້ດຽວບໍ່? ຜູ້ດຽວ. ໂດຍ. 2 ປີ 6 ເດືອນບໍ່ ປະມານນັ້ນ ຈື່ບໍ່ໄດ້ແລ້ວ ຕ້ອງແມ່ເພິ່ນ ເພິ່ນຈື່. ໂດຍ. 2 ປີ 6 ນີ້ແຫຼະ 6 ເດືອນ ກຳລັງປາກກ້ຽງ ກຳລັງຖາມຫາ ຕື່ນມາກໍຖາມຫາ. ສ່ຳນັ້ນແບບວ່າຍັງຕິດພໍ່ເນາະ ຕິດແມ່ໄດ້ ແມ່ນ ສ່ຳນັ້ນເດ້. ພໍ່ບໍ່ໄດ້ຄ່ອຍຢູ່ນຳປານໃດ ກໍຖາມຫາຢູ່. ໂດຍ. ຈົ່ມຄິດຮອດຢູ່ ຄິດຮອດພໍ່ມາແລ້ວບໍ່ຫັ້ນນະ ແຕ່ຈົ່ມຄິດຮອດຫັ້ນລະ. ໂດຍ. ນະ ເມືອກ່ອນ 3-4 ມື້ຈັ່ງມາໃໝ່. ໂດຍ. ເນາະ ມາຢ້ຽມມາຢາມ ເມືອສີເຂົ້າໃຫ້ເພິ່ນກ່ອນ ເຂົ້າເບິດ. ສີເຂົ້າ ເຂົ້ານາບໍ່? ເຂົ້າໃຫ້ລູກໃຫ້ເມຍນະ. ອ້າຍກໍເຮັດນາບໍ່? ບໍ່ ມີແຕ່ເມຍເຮັດ. ໂອ້ ບໍ່ໄດ້ເຮັດ ມີແຕ່ເມຍເຮັດ. 3-4 ປີແລ້ວບໍ່ໄດ້ເຮັດນາ ມີແຕ່ເມຍເຮັດ. ໂດຍ. ເມຍເຮັດກັບພໍ່ຕູ້. ໂດຍ. ເນາະ ບໍ່ໄດ້ເຮັດນຳເພິ່ນ ມີແຕ່ກິນຢ່າງດຽວ. ບໍ່ໄດ້ເຮັດໄຮ່ເຮັດນາ ມີແຕ່ເມຍເນາະ. ຟັງເບິ່ງປີນີ້ຈັກເພິ່ນຊິເຮັດບໍ່ ຢ້ານຍາກ. ໂດຍ. ຢ້ານຍາກ ລູກກໍບໍ່ໄດ້ເຮັດ ຊື້ກິນ ປະມານນັ້ນກໍໄດ້. ຍາກເດັກນ້ອຍເນາະ. ຍາກ ເຮົາ ແບບເອົາລູກແດ່. ໂດຍ ຍາກຫຼາຍກໍຍັງບໍ່ໄດ້ເຮັດ. ໂດຍ. ເນາະ ຟັງເບິ່ງນະກັນ ຄືເມື່ອຍແທ້ເນາະ ມື້ນີ້ເນາະ ມັນແດດຫຼາຍກໍເມື່ອຍເນາະ. ໂດຍ. ຈັກໜ້ອຍກໍຢູ່ໄຟໜຶ້ງເຂົ້າຕິ. ໂດຍ. ມັນກຸ້ມໆແລ້ວທາງນັ້ນ. ທາງແມ່ໃຈດີລາວເອົາຫວດມາຄືນລະ ມາຢືມ ຢືມຫວດ. ຄົບແລ້ວເຮືອນເຂົາເນາະ. ໂອເຄແລ້ວເນາະ. ໂດຍ. ຢູ່ໄປກ່ອນ ຈັ່ງໃດຊະເນາະ. ໄມ້ທາງລຸ່ມອີ່ຫຍັງກະແປງໝົດແລ້ວ. ທາງເທິງແປ້ນເນາະ. ແມ່ນ ໄດ້ແລ້ວ. ຕອນທີ່ເຂົາຍັງບໍ່ໄດ້ແປງນັ້ນ ນ້ອງບໍ່ກ້າຂຶ້ນ. ໂອ້ ມັນຫັກ ຢ້ານມັນຫັກ ແຕ່ວ່າມັນບໍ່ໄດ້ຫັກ ແຕ່ເຮົາຢ້ານ. ຕະກີ້ເຈົ້າໄປນອນພຸ້ນບໍ່? ໂດຍ. ເປັນຈັ່ງໃດຄືໄດ້ນອນພຸ້ນຕອນນັ້ນນະ? ຕອນນັ້ນບໍ? ແບບວ່າເຮືອນຕົວເອງ ແບບວ່າມັນນ້ອຍ ແລ້ວກໍນອນນຳລາວ. ຕອນນອນນັ້ນລາວທັນໄດ້ມີຜົວບໍ່ ຫຼືວ່າໄງ? ລາວບໍ? ຍັງ ລືມແລ້ວ ມັນດົນແຕ່ຈີດີຍັງນ້ອຍໆບໍ? ໂອ້ ສະແດງວ່າລາວປະກັບຜູ້ນີ້ເນາະ ຕອນນັ້ນເນາະ ຕອນທີ່ເຈົ້າໄປນອນນຳຫັ້ນເນາະ. ອັນສາວກອງມີກໍນອນນຳກັນລະຫວາ? ໂດຍ. ແບບວ່າໃສ່ແໜນກໍຕ້ອງ ແບບວ່າປະກັນກໍຕ້ອງກັບຄືນເນາະ. ໃສ່ແໜນກັນເດີ. ເນາະ ຄູ່ກັນແລ້ວເດ້ເນາະ. ໂດຍ. ໂດຍ ໂດຍ. ແລະ ເພິ່ນກຳລັງສ້ອມແຊມຢູ່ ດຽວຈັກໜ້ອຍໄປເບິ່ງນຳກັນພີ່ນ້ອງເອີຍເນາະ. ແວະຢ້ຽມຢາມຖາມຂ່າວເບິດມື້ນີ້ ຈັ່ງຊິໄດ້ກັບເນາະ. ໂດຍ. 5 ໂມງປາຍ 6 ໂມງແຫຼະ ຊິອອກເດີນທາງເນາະ. ກັບຮອດຄ່ຳນີ້ແຫຼະມື້ນີ້ ມັນຮ້ອນຕອນເວັນກໍຈັກ ແບບວ່າອອກແຕ່ນີ້ ຫຼືວ່າຍັງເຂົ້າໄປເຮັດວຽກຕໍ່ບໍ່ ຫຼືວ່າກັບເລີຍ? ອອກຈາກນີ້ກໍແມ່ນເມືອເລີຍ. ໂດຍ. ຍິງຍາວເລີຍ ບາດນີ້ເກັບເສື້ອຜ້າກໍເມືອເລີຍ. ໂດຍ. ເສື້ອຜ້າຢູ່ເຮືອນ ແຕ່ວ່າກໍພຸ້ນແຫຼະ ປະມານ 6 ໂມງພຸ້ນແຫຼະ ຊິໄດ້ອອກເດີນທາງ ປະມານນັ້ນກໍໄດ້ເນາະ. ຕອນນີ້ກໍຊິ 5 ໂມງແລ້ວເດ້ ເພື່ອມາເອົາກ້ວຍອີກ ລົດຢູ່ພຸ້ນ. ເອົ້າ ອ້າຍບໍ່ໄດ້ມາລົດອ້າຍເນາະ? ຮະ? ຂີ່ລົດຈັກມາເລີຍ ໄປເອົາກ້ວຍເດ້. ເອົາກ້ວຍແກ່ນະໄດ້ລົດຈັກ. ບໍ່ໄດ້ແກ່ ຂີ່ໄປຊື່ໆ ຂີ່ໄປຊື່ໆເນາະ. ໂດຍ. ອັນນີ້ແຫຼະ ເອົາລົດເມືອ ແລ້ວກໍເອົາລົດໃຫຍ່ມາບາດນີ້ເນາະ. ໂດຍ. ວ່າເຕ້ຍໆນີ້ບໍ່? ລະມາຫຍັງວ່າເຕ້ຍໆນີ້ນະ? ຂີ້ດຽດເວົ້າສູງ. ຂີ້ດຽດເວົ້າສູງ. ເຮັດໜ້າ ເຮັດໜ້າຫຸໜ້າຫ່ຽວເນາະ. ສະບາຍດີເດີ. ກິນບໍ່ແຕງໂມນີ້? ເອົາ ບໍ່ກິນ ເດີ ເຈກໍກິນ ນະ. ພານີ້ ພາໃຫ້ປະຕູນ ກິນ ມາກິນນຳກັນ. ເອີຍເນາະ. ອ້າຍລາວກໍກິນໜ້ອຍດຽວ. ກິນໂລດນະ. ອັນແລໝໍນີ້ເນາະ. ເອົາ ລົດໂຕໄປໃສ? ເອົານີ້ເດ້ ລົດເຕັງ ຈອດຄັນສີດຳ. ລາວຊິແກ່ກ້ວຍເດ້ ລົດໂຕນັ້ນລາວເອົາແກ່ກ້ວຍ. ໂດຍ ໜຶ້ງເຂົ້າບໍ່ຕູ້? ໜຶ້ງເຂົ້າເນາະ. ມື້ແວະໄປຄືເຂົ້າໄອ້ເປ. ຄ່ຳເລີຍເດ້ເນາະ ຍາມແລງແຫຼະ ກິນເຂົ້າກິນນ້ຳແລ້ວ. ໄດ້ຫຍັງກິນແລງມື້ນີ້? ມື້ນີ້ເນາະ. ຕົ້ມນ້ຳຮ້ອນ ຈະກິນບໍ່ນ້ຳຮ້ອນ? ບໍ່ຢາກ ບໍ່ຢາກກິນ ມັນຂົມເດ້. ຕົ້ມນ້ຳຮ້ອນເດ້. ໂດຍ. ຕ້ອງກິນດີກະເພາະຫັ້ນແຫຼະເນາະ ກະເພາະຂຶ້ນເດ້. ໂດຍ. ອາກາດຮ້ອນ ເພາະຮ້ອນ ມັນກໍເຮັດໃຫ້ເຈັບທ້ອງຢູ່ນັ້ນລະ. ຜັກຂະເດ້ ອ້າຍຢາກໄດ້ບໍ່? ຮະ? ບໍ່ເອົາ. ບໍ່ ບໍ່ກິນ. ອ້າຍບໍ່ມັກ ມື້ນັ້ນນ້ອງຈັບມື້ນັ້ນເນາະ. ໂດຍ. ມັນໝິ່ນນະ. ໂດຍ. ເນາະ ນີ້ແຫຼະ. ໄປຊັ້ນເນາະ ມີແຕ່ຊິເມືອເອົາລົດກ່ອນເດີຊັ້ນເດີ. ໂດຍ. ສະບາຍດີເດີ ແລ້ວກະຂອບໃຈຫຼາຍໆເດີທີ່ຕິດຕາມນ້ອງ ແລະ ຂອບໃຈ FC ທັງຫຼາຍເດີ. ໂດຍ ຂອບໃຈຄືກັນ ເອົາກ້ວຍໃຫ້ເດີ. ໂດຍ. ໃຫ້ຢູ່ດີມີແຮງ ແບບວ່າ ເນາະ ເມືອເຮືອນເມືອຊານແລ້ວ ແບບວ່າໄປຕາມທາງນີ້ໃຫ້ລອດປອດໄພເດີ. ໂດຍ. ໃຫ້ລົດກໍບໍ່ໃຫ້ອີ່ຫຍັງເພເດີ. ໂດຍ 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 ຂອບໃຈຫຼາຍໆ. ໄປ ເມືອແລ້ວບາດນີ້ເດີ. ໂດຍ. ໄປເນາະ ໂຊກດີເດີ. ໂດຍ ໂດຍ ດຽວມາໃໝ່ ພໍ້ກັນໃໝ່. ໂດຍ. ສີ່ຫ້າມື້ພີ່ນ້ອງເອີຍ ປະມານນັ້ນເນາະ. ເມືອນອນຢູ່ເຮືອນຈັກສາມສີ່ຄືນເນາະ ຈັ່ງມາໃໝ່. ອຶບ ໂອ້ ອຶບ. ຈັບແຮງນີ້ມັນຫັກ. ເບົາສຽງມື້ກີ້ນີ້ ບໍ່ ອ້າຍຊິລອງວ່າມັນຊິຫັກ ຖ້າມັນຫັກແທ້ນີ້ຮຽບຮ້ອຍໂດນລາວ. ເອົາ ຍັງບໍ່ໄດ້ໃຊ້ຄັນນັ້ນເນາະ. ໂດຍ. ຍັງເຕີມລົມກ່ອນລາວວ່າ. ເອົາ ຄືເປີດໄຟໄວ້ຕະຫຼອດນີ້ນະ. ອ້າວ ນີ້ ໄຟບໍ່ ດຽວນີ້ບໍ່? ນີ້ ນີ້ເດ້ ຍັງມີໄຟເສີຍເນາະ ຂ້າງໆນີ້ກະ. ຢູ່ໃສ? ນີ້ເດ້ນີ້. ຄິດວ່າທາງນີ້ ທາງນີ້. ບໍ່ ເປີດກະແຈໄວ້ ມັນກະ ມັນມີໝໍ້ໄຟຢູ່ ບໍ່ແມ່ນບໍ່? ມັນມີໝໍ້ໄຟ ມັນກະເບິດໄຟແລ້ວອະ. ສະຕາດເອົາບໍ່? ບໍ່ ສະຕາດບໍ່ໄດ້. ຢັນເອົາບໍ່? ໂດຍ. ຢູ່ລຸ່ມນີ້ບໍ່? ໝໍ້ໄຟຢູ່ນີ້ເດ້ນະ. ນີ້ ແຕ່ນີ້ ຍັງ ແຕ່ວ່າສະຕາດບໍ່ໄດ້ເນາະ. ໂດຍ. ມີແຕ່ໄຟມັນຂຶ້ນຊື່ໆ. ບໍ່ແນ່ເດ້. ເອີ ເອີ ເຮີ້ຍ ບໍ່ໄດ້ເຮີ້ຍເນາະ. ໂອ້ ເປັນເປີດໄວ້ຈັກມັນຈຶ່ງແບັດເບິດ. ບໍ່ ລາວສະຕາດບໍ່ໄດ້ຢູ່ແລ້ວ. ບໍ່? ໂດຍ. ອັນນີ້ຕາມັນນີ້ເນາະ. ໂດຍ. ໂອ້ ຄັກດີຕາມັນນີ້. ໄປໆ ຊັ້ນ ໄປເອົາລົດກ່ອນເດີ. ໂດຍ. ຂອບໃຈຫຼາຍໆ. ຮ້ອນ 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 ໄປໆ ນີ້ໆ ປົງແລ້ວນີ້ ມັນຊິລັງປົງໄວແລ້ວນີ້. ໄປຊະພີ່ນ້ອງເນາະ ສຳລັບຄລິບນີ້ກໍລ່ຳລາໄປເດີພີ່ນ້ອງເນາະ. ພົບເຈີກັນໃໝ່ພີ່ນ້ອງ FC ທີ່ເຂົ້າມາຕິດຕາມຮັບຊົມເດີພີ່ນ້ອງ. ໄປແລ້ວ ສະບາຍດີ ບາຍບາຍເນາະ.